ານຕອນເຊົ້ານີ້ທຸກຄົນເນາະ, ມັດເຫຼັກ ເທຄານ ເທເສົາ ເທເສົາ ເຫັນບໍ່? ອັງ ເຈົ້າວ່າຂ້ອຍໄດ້ຮັບເງິນລາງວັນ 10 ລ້ານກີບ ຂ້ອຍວ່າບໍ່ແມ່ນລ້ານກີບຫວາ ບໍ່ 10 ລ້ານ. ສະບາຍດີທຸກຄົນເນາະ ສະບາຍດີຕອນສວຍ. ມື້ນີ້ນີ້ກະ ໂດຍກະມັດເຫຼັກຮຽບຮ້ອຍແລ້ວ ແຕ່ວ່າຍັງບໍ່ໄດ້ໄປຖ່າຍທຸກຄົນເບິ່ງເທື່ອ ແລ້ວກະພໍດີແບບອັນນ່າ ນອນທຸກຄົນ ຮູ້ສຶກເມື່ອຍໆ ເມື່ອຄືນບໍ່ໄດ້ນອນ ເພາະວ່າອໍໂຕ້ອັນວົນໝົດຄືນເນາະ ແລ້ວກະນອນບໍ່ສະບາຍຕົນບໍ່ສະບາຍໂຕແນວໃດຮູ້ ກໍເລີຍວ່ານອນກໍຄືບໍ່ຢາກຄັກປານໃດນະທຸກຄົນ. ມື້ໜ້າຊິໄດ້ເຮັດບ່ອນນອນໄວ້ພື້ນໄປກ່ອນ ໃຫ້ເຂົານອນຕຽງ ແລ້ວຕົວຊິນອນນອກໆຕ່າງຫາກເນາະ ຈັ່ງຊິນອນຫຼັບດີ. ແລ້ວບາດນີ້ນີ້ ພໍແຕ່ນອນໄປໜ້ອຍໜຶ່ງລະ ອູ່ພັດມາແລ່ນມາເອີ້ນວ່າ ໂອ້ຍ ອັນນ່າ ພໍ່ເພິ່ນດີກລົດລະ ຂີ່ລົດຕຳຫຼັກມ້າລາຍເນາະ ກໍເລີຍວ່າໄປສົ່ງຢູ່ໂຮງໝໍເມື່ອກີ້. ໄປ ດຽວໄປເບິ່ງນຳກັນເດີວ່າເປັນຈັ່ງໃດ. ໂອ້ ລອກໝອນເພິ່ນໃຫ້ນະ ມື້ອື່ນເຊົ້າພຸ້ນແຫຼະ ມື້ອື່ນເຊົ້າເວີຍ ຕຳລົດເຂົາ ກູກໍຕາຍເອີຍ ຕຳລົດກູກໍລັກ ປ່າເຂົາປ່າ ກູຊິບໍ່ຕາຍຕິ. ໄອ້ບໍ່ລັກນະ ເພິ່ນວ່າ ໂອ້ ເຫຼັກແຫຼະ ມັນຊິໄດ້ບໍ່ ເຫຼັກຕໍ່ເຫຼັກ ມັນຊິ ບໍ່ໄດ້ເຫຼັກໂກງ ເຫຼັກຕໍ່ເຫຼັກນີ້ຕຳກັນບໍ່ໄດ້. ອັນໜຶ່ງເຫຼັກ ເຫຼັກຢູ່ໜັງ ອັນໜຶ່ງເຫຼັກຂອງແທ້ເນາະ. ເອີ ອັນໜຶ່ງເຫຼັກຂອງແທ້ ເປັນກ້ານຂໍ້ກັບແຂ້ງນີ້ ສັກລ້າງບາດແຜ ເພາະວ່າບາດແຜລື່ນ ຕ້ອງໄດ້ກິນຢາຕ້ານເຊື້ອ ຢາແກ້ປວດໄປສັກພັກໜຶ່ງມັນກໍດີແລ້ວ. ຢາເອົາແລ້ວ ຍາມຮ້ອນ ຍາມຮ້ອນຈັ່ງຊີ້ນະ ໃຫ້ເພິ່ນ ໃຫ້ເອື້ອຍເພິ່ນດັງໄຟຢູ່ ຄ້າຍໆຄືເຮົາຍ່າງປາແຫ້ງຢູ່ນຳເລີຍ ແຫ້ງຄັກ. ດຽວໄປຍ່າງຫຍັງວະ ໂອ້ຍ ຈະເປັນລົມ. ສັກຢາ ໄອ້ບອກ ສັກຢາ ແຕ່ວ່ານ້ອງສັກຢາຕົວນັ້ນ ແກ້ອັນທີ່ວ່າເລືອດກ້ຳໃຫ້. ດີແລ້ວຊັ້ນ ສັກຢາຕົວນັ້ນ. ເອີ ຕີ ເອີ ເລືອດກ້ຳທາງໃນຫັ້ນນະ ປ້ອງກັນບໍ່ໃຫ້ມີເລືອດກ້ຳ. ເອີ ໂອ້ ຢູ່ນີ້ກໍມີເນາະ. ຢານີ້ທຽມມັນຈະ ແບບນີ້ຕຳນີ້ເຮົາບໍ່ແນ່ໃຈວ່າມັນຊິກະທົບຈຸດໃດ. ແມ່ນລົດ ແມ່ນຢູ່ ລົດເອົາພໍລະດີກ່ອນ ຖ້າມີລົດຊິໄດ້ມາຂີ່. ກໍເລີຍວ່າໄປສົ່ງເພິ່ນມາແລ້ວ ຕົວກໍກັບມາເຮືອນນີ້ ດຽວຊິໄປລຸຍວຽກຕໍ່ເນາະ. ເພິ່ນກໍບໍ່ເປັນຫຍັງຫຼາຍເນາະ ກໍຖືວ່າໂຊກດີໄປເນາະ ເພາະວ່າເພິ່ນກໍຢູ່ເຮືອນໃກ້ໆກັນນີ້ແຫຼະເນາະ. ຕົວກໍເຄີຍໄປຫຼິ້ນສວນເພິ່ນຢູ່ພຸ້ນ ຢູ່ຟາກນັ້ນພຸ້ນຢູ່ເນາະ ເຄີຍໄປຫຼິ້ນໄປກິນປາຢູ່ໜອງເພິ່ນຢູ່ ແລ້ວກໍຄົນຮູ້ຈັກກັນວ່າຊັ້ນຊະ ກໍເລີຍຊ່ວຍເຫຼືອພາກັນໄປເນາະ. ຕອນນີ້ກໍກັບມາລະ ກໍ 3 ໂມງແລງລະ ດຽວຈັກໜ້ອຍຕົວຊິໄປເຮັດແບບເອົາໄວ້ເນາະ ໄປຕີແບບເອົາໄວ້ ແລ້ວກໍປະມານ ເບິ່ງປະມານມື້ອື່ນເນາະ ຫຼືບໍ່ຊັ້ນຄັນມີແຮງ ຄັນບໍ່ເມື່ອຍຫຼາຍ ຕົວກໍຊິປະສົມປູນເທຈັກເສົາໜຶ່ງເນາະ ປະສົມປູນເປົາໜຶ່ງ ປະມານເປົາໜຶ່ງນີ້ແຫຼະ ຄັນວ່າອັນເບື້ອງໜຶ່ງຫັ້ນເນາະ ຄັນວ່າແລ້ວທັງໝົດກໍປະມານສາມເປົາທຸກຄົນ ສາມເປົາຫາສາມເປົາເຄິ່ງພຸ້ນແຫຼະທຸກຄົນ ເພາະມັນອັນນັ້ນເນາະ ມັນສູງແຮງເນາະ ມັນອາດຈະປະມານສາມເປົາເຄິ່ງພຸ້ນແຫຼະ ສາມກະສອບເຄິ່ງ. ໂຕຢ່າງນັ່ງເຮັດມັດເຫຼັກອັນນັ້ນດົນນະ ເຈັບແກ້ມກົ້ນນີ້ແທ້ວ່າທຸກຄົນເອີຍ ເຈັບໝ່ອງອັນນະ ກົກຂາໝ່ອງກົ້ນນີ້ ຢ້ານເປັນກະດູກທັບເສັ້ນກໍພໍແລ້ວເນາະ ເລີຍວ່ານອນພັກຜ່ອນ ຢາກນອນກໍນອນ ເພິ່ນກໍໂທປຸກແລ້ວລຸກ ຕົວກໍລຸກໄປເລີຍ ຟ້າວແລ່ນໄປເອົາເພິ່ນ. ໄປ ດຽວຖ້າອຸຄຳມາເຝົ້າຮ້ານແລ້ວ ຕົວກໍຊິໄປ ລົງໄປຕີແບບລະ ມື້ມັນກໍຊິເທແຫຼະ ຄືຕົວເວົ້າແຫຼະເນາະ ອາດຈະແລ້ວຄ່ຳ ແຕ່ກະຢ່າມັນແຫຼະເນາະ ໃຫ້ມັນແລ້ວໆໄປ ເຮັດວຽກໃຫ້ແລ້ວໆໄປ ເພາະວ່າວຽກມັນຫຼາຍໜ້າເນາະທຸກຄົນ. ຍັງເຫຼືອເສົານີ້ ຕົວຍັງບໍ່ທັນເທ ແຕ່ວ່າຕົວມັດແບບແລ້ວລະ ເສົາກໍໄດ້ນີ້ ຖ້າເບິ່ງທຸກຄົນ ນີ້ເນາະ ອັນນີ້ກໍຄືເສົາທີ່ເຫຼືອຫົກເສົາເນາະ ທີ່ຊິໄດ້ເທໄວ້ ແຕ່ວ່າຍັງບໍ່ທັນມີໂອກາດເນາະ ເພາະວ່າຍັງເມື່ອຍໆຢູ່ ຍັງບໍ່ຮູ້ຊິເຮັດຈັ່ງໃດເທື່ອ ມັດເຫຼັກໄວ້ແລ້ວກະ ຄັນວ່າທັນເທແບບແລ້ວ ລະກະອາດຈະເທເສົາຖິ້ມໄວ້ເນາະ ເສົາສາມອັນ ຄັນວ່າບໍ່ທັນລະກະແລ້ວ ເພາະວ່າມັນກະບໍ່ໄດ້ໃຊ້ປູນຫຼາຍແຮງດອກ ສາມອັນນີ້ກະໜ້າຈະປະມານເຄິ່ງເປົາກະໜ້າຈະໄດ້ເນາະທຸກຄົນ ເອີຍ ຫົກອັນ ປະມານນັ້ນແຫຼະ ປະມານນັ້ນນະ ເຄິ່ງເປົາໜ້າຈະໄດ້ຢູ່ ສາມລໍ້ ສາມລໍ້ເປັນຫົກລໍ້ ໂອ້ ປະມານເຄິ່ງເປົາ ກາຍເຄິ່ງໜ້ອຍໜຶ່ງຢູ່ ຈັ່ງວ່າເນາະທຸກຄົນເນາະ ແລ້ວວຽກແຕ່ລະອັນແຕ່ລະອັນໄປກ່ອນ ລຸຍທຸກຄົນເນາະ ສູ້ເຕັມທີ່ ເຮັດໃຫ້ມັນແລ້ວເນາະ. ນີ້ເບິ່ງຜົນງານທີ່ເຮັດມາກໍບໍ່ແມ່ນທຳມະດາເດີທຸກຄົນ ສ່ວນຊິໄດ້ຮອດຂັ້ນນີ້ເນາະ ບໍ່ແມ່ນທຳມະດາອີ່ຫຼີ ຕ້ອງໃຊ້ຄວາມອົດທົນ ເພາະວ່າເຮັດຄົນດຽວເນາະ ໂຕ ຕົ້ນຕານກໍມາມື້ແບບເທປູນ ກໍໃຫ້ຕົ້ນຕານມາຊ່ວຍຫຍັງປະມານນີ້ ແຕ່ວ່າເພິ່ນຄືຊິເມື່ອຍ ມື້ວານນີ້ເພິ່ນໄປເຮັດມາໜັກເນາະ. ດຽວຕອນເຊົ້າຍັງກິນເຂົ້າແລ້ວກໍຈັກລຸຍທຸກຄົນ. ກ້ວຍສຸກແລ້ວທຸກຄົນ ບໍ່ທັນເບິ່ງເນາະ ຂອງໝາກກ້ວຍຕູ້ຂອງນີ້ນີ້ ສາວປີໄປເອົາມາລະ ສາວປີແບ່ງມາໃຫ້ ເພາະວ່າມັນຫຼາຍເນາະ ຜູ້ທີ່ວ່າເພິ່ນຫາກໍເສຍ ຫາກໍໄປສົ່ງສະການມາຫວ່າງກີ້ນີ້ເນາະ. ໜ່ວຍບັກງາມ ໝາກກ້ວຍຢູ່ເຮືອນເພິ່ນແຫຼະ ມື້ເຮືອນດີເພິ່ນ ໂຕຍກໍຍັງເຫັນຢູ່ ເຫັນສາວປີຕັດມາລະ ສາວປີວ່າ ໂອ້ຍ ມັນຫຼາຍໂພດ ເອົາແບ່ງກັນກິນແມ ກໍເລີຍແບ່ງມາ ຂອງພໍ່ຕູ້ຂອງ. ທຸກຄົນວ່າມັນເປັນຈັ່ງໃດແລ້ວ. ໂອ້ ລະດັບມັນຂຶ້ນເນາະ ແຕ່ກໍບໍ່ເປັນຫຍັງດອກ ເອົາຊ້ຳໆ ສຸດທ້າຍກະອັນນັ້ນຄືເກົ່າ ກໍດິນບລັອກຄືເກົ່ານີ້ ຂຶ້ນມາຢືນສະບາຍເນາະ. ຕອນນີ້ ນີ້ກໍຄືຜົນງານຕອນເຊົ້ານີ້ທຸກຄົນເນາະ ມັດເຫຼັກ ເທຄານ ເທເສົາ ເທເສົາ ເຫັນບໍ່? ປາດໂທ້ ຈັກຕົວເຜິ້ງຕົວຫຍັງມາຕອມຢ່າງນີ້ເອົາແທ້ວ່າ ນີ້ ພິລຶກເນາະທຸກຄົນເນາະ ໂຊຊິເຮັດມາໄດ້ ແຕ່ວ່າດຽວໂຕຍຊິເອົາລະດັບຕົວນີ້ກ່ອນ ຊິແທກເອົາລະດັບຕົວນີ້ ແລ້ວກະຊິແທກເອົາລະດັບຕົວນີ້ພ້ອມ ໂຕຍຊິເອົາວັດສາຍຕາເອົານີ້ແຫຼະທຸກຄົນເນາະ ມັນສູງສ່ຳໃດເນາະ ເພາະວ່າອັນນ່າ ເພາະວ່າມັນບໍ່ມີຄົນຢູ່ນຳເນາະ. ນີ້ຕ້ອງໄດ້ເອົາລົງໜ້ອຍໜຶ່ງນີ້ນະ ດຽວຊິເອົາພຽກມາກ່ອນ ສາຍພຽກຢູ່ເທິງພຸ້ນ ພຽກອັນໜຶ່ງ ໂຕຍມັດໄວ້ເທິງພຸ້ນອັນໜຶ່ງ. ລືມຮອດໝວກ ພໍ່ແມ່ພີ່ນ້ອງເອີຍ ບໍ່ມີໝວກໃສ່ລະ ລືມໝວກຢູ່ເທິງ. ແທກອັນນີ້ໂລດເດ້. ຊື່ບໍ່ທຸກຄົນ? ແຕ່ທີ່ຈິງເຮົາເບິ່ງຢູ່ນີ້ ມັນບໍ່ຄ່ອຍຊິຮູ້ປານໃດວ່າມັນຊື່ຫຼືບໍ່ຊື່ນະ. ດີແທ້ກໍມີຄົນຈັບໃຫ້ເວີຍ ມັນບໍ່ມີຄົນຢູ່ນຳເວີຍ. ດີແທ້ກໍມີລະດັບນ້ຳຫັ້ນແຫຼະ ແຕ່ວ່າສາຍລະດັບນ້ຳເຮົາກໍບໍ່ມີ. ດຽວເອົາ ຈັກຊິເຮັດຈັ່ງໃດເນາະ. ຮູ້ສຶກວ່າມັນຢາກຕ່ຳເວີຍ. ໜ້າຈະມີຫຍັງຄ້ຳມັນ. ຖືວ່າໂອເຄແລ້ວແຫຼະ ສ່ຳນີ້. ເກືອບຖືກເນາະ. ດຽວຊິວັດອັນນີ້ແຫຼະ ແຕ່ລະເສົາ ແຕ່ລະເສົາ ເພາະວ່າສຸດທ້າຍມາເຮົາກໍຕ້ອງໄດ້ກໍ່ຂຶ້ນຢູ່ດີເນາະ. ດຽວໂຕຊິມາເລີ່ມຕີແບບເອົາແລ້ວເນາະ. ວ່າຊິຕີແຕ່ສວຍແລ້ວ ໂອ້ ບໍ່ໄຫວ ຮ້ອນແນ່ ເມື່ອຍແນ່ ປວດກົ້ນນີ້ກໍປານນັ້ນ. ເຮັດແບບອອກມາໄດ້ດີ. ໄມ້ອັນນີ້ບໍ່ເອົາບໍ່ຮອດ ຖືວ່າແບບໝ່ອງນີ້ນີ້ຍາວສົມຄວນເນາະ. ຍາກແຕ່ວ່າຊ້ອນສາມອັນ ແລ້ວກໍຍັງບໍ່ພໍທຸກຄົນ ໄມ້ນີ້ກໍໄດ້. ອັນນີ້ນີ້ກໍເປັນຄວາມຍາກຢ່າງໜຶ່ງທຸກຄົນ ເຮັດລຳໄມ້ແບບມັນບໍ່ຢູ່. ມັນ ເບື້ອງນີ້ມັນບໍ່ເຖິງເນາະ ມັນບໍ່ເຖິງ ມັນເລີຍບໍ່ມີໝ່ອງຂັດ. ຍັງບໍ່ເຖິງອີກ. ເຮີ້ຍ ໂອ້ຍ ລຳຄານເດ້ທຸກຄົນ ເຮັດແບບນີ້ເມື່ອຍໆ ບອກເລີຍ ແບບບໍ່ດີ ແບບບໍ່ເຖິງ ແຮງເມື່ອຍ ເມື່ອຍສຸດໆ ເລີຍເຮັດແບບອັນນີ້ນີ້. ດຽວຈະຄ່ອຍໆເຮັດໄປເນາະ. ທີ່ຈິງເຮັດອັນນີ້ນີ້ ເຮົາໄປຊື້ແຜ່ນແບບມາເນາະທຸກຄົນ ເປັນແບບສີດຳຫັ້ນ. ໂອ້ຍ ເອົາໂຕນັ້ນນີ້ເຮັດແບບກໍງ່າຍ ປະຢັດເວລາ ແຖມງາມອີກ. ແຕ່ເຮົາກໍຢາກປະຢັດງົບທຸກຄົນ ແຜ່ນໜຶ່ງກໍປະມານ 3-4 ແສນພຸ້ນເກາະ. ກໍເລີຍວ່າໃຊ້ໄມ້ທີ່ມີເນາະ. ຄັນເຮົາໃຊ້ໄມ້ທີ່ມີ ເຮົາກໍຊິບໍ່ໄປ ເຮົາບໍ່ເສຍເງິນງົບເພີ່ມວ່າຊັ້ນຊະ. ແຕ່ມັນກະຊິຍາກແດ່ເນາະ ເພາະວ່າແບບມັນບໍ່ເປັນແບບອັນນີ້ເນາະ ມັນກະຍາກປົກກະຕິຢູ່ລະ. ອັນນີ້ຄ້ຳໄວ້ແລ້ວກະບໍ່ມີບັນຫາເນາະ. ປັກນີ້ລະພໍດີເລີຍບາດນີ້ ປັກນັ້ນລະບໍ່ພໍເນາະ ໜ້າຈະໄດ້ໃຊ້ໄມ້ອີ່ຫຍັງອັດເພີ່ມ. ດຽວເອົາໂຕນີ້ອອກກ່ອນ ມັນຍາວໂພດ ເອົາໄວ້ໃສ່ແຜ່ນທີສອງ. ໂຕນີ້ເຂົາວ່າສັ້ນໂພດ ໂອ້ຍ ຊີວິດ ດຽວໄປຊອກແບບກ່ອນ. ຕອນນີ້ເຮັດແບບໄປກະດົນເຕີບແລ້ວທຸກຄົນ ນີ້ ແລ້ວໄປລະສອງອັນ ແລ້ວກະດຽວທາງເທິງ ຄັນວ່າມັນບໍ່ພໍໃດ ດຽວເຮົາຈຶ່ງເອົາໄມ້ໄປຕື່ມໃສ່ເນາະ ແລ້ວກະພວກທາງກ້ອງພວກນີ້ມັນເປັນປ່ອງເປັນຫຍັງ ດຽວເຮົາຄ່ອຍແປງນຳຫຼັງເນາະ. ນີ້ ພວກນີ້ກະເປັນປ່ອງຄືກັນ ເຫັນບໍ່ ມືສອດຢູ່ນີ້ ດຽວຈຶ່ງເອົາພວກອັນນັ້ນອີກ ດຽວຈຶ່ງເອົາເປົາປູນເອົາຫຍັງມາ ກະສອບປູນມາອັດເອົາເນາະ. ດຽວຊິເຮັດໃຫ້ມັນແລ້ວທັງເບິດມື້ນີ້ ມື້ອື່ນຊິຊວນຕົ້ນຕານມາເທເນາະ ເທຄານນີ້ແດ່ ແລ້ວກະເທຄານລຸ່ມແດ່ ໃຫ້ມັນແລ້ວເນາະ ໃຫ້ມັນແລ້ວໃນມື້ອື່ນວ່າຊັ້ນຊະ. ແລ້ວກະໜ້າຈະ ຫຼັງຈາກແລ້ວແລ້ວ ເຕີຍກະຊິໄປມັດເຫຼັກຟາກນັ້ນຕໍ່ ເຫັນບໍ່? ຕອນນີ້ຄືເປັນຮ່ອງຫຼາຍແລ້ວເດ້ທຸກຄົນ ເຫັນບໍ່? ມາເບິ່ງ ມາເບິ່ງ ເບິ່ງພ້ອມແບບເນາະ. ອຶບ ອຶບ ນີ້ເບິ່ງຈາກມຸມນີ້ໄປ ເຫັນບໍ່? ເຫັນປະມານນີ້ເນາະ. ບາດແລ້ວກະເອົາດິນບລັອກມາກໍ່ເນາະ. ຄະແນນເຮັດອັນນີ້ແລ້ວເນາະ ຄະແນນເທໂຕນີ້ແລ້ວ ເອົາບລັອກມາກໍ່ ກໍ່ ກໍ່ຂຶ້ນ ກະເຕີບໜຶ່ງຢູ່ເດ້ເນາະ ກວ່າຊິແລ້ວ. ເຮົາຊິອັດແບບໂຕນ້ອຍໆນີ້ອີກ ໃຫ້ມັນຈົບໃນມື້ນີ້ ອັດແບບ. ມື້ອື່ນໂທຫາ ດຽວຊິໂທຫາຕົ້ນຕານແຕ່ມື້ນີ້ແຫຼະ ມື້ອື່ນມາຊ່ວຍ ຟຶບຟັບ ຟຶບຟັບ ບາດດຽວໃຫ້ມັນແລ້ວເນາະ. ປະສົມປູນອາດຈະປະມານສາມກະສອບພຸ້ນແຫຼະ ຈັ່ງຊິພໍ. ດຽວໂທຫາຕົ້ນຕານກ່ອນ ມື້ອື່ນໃຫ້ແກມາຊ່ວຍ. ກຽມໄມ້ຫຼັກໃໝ່ເກືອບເບິດທຸກຄົນ ເພາະວ່າມັນສັ້ນໂພດ ໄມ້ເກົ່າ ມັນບໍ່ພໍເນາະ. ດຽວເອົາອັນນີ້ອອກກ່ອນ ແລງລະ. ຄັນຮົ່ມອັນນີ້ກະສູ້ຕາຍນຳຂະໜາດເວີຍ. ມື້ອື່ນເນາະ ໂທນັດຕົ້ນຕານໄປແລ້ວວ່າມື້ອື່ນມາເຮັດ. ປັກຫຼັກຈຸດເອົາໄວ້ເນາະ. ຽວໄປຫາໄມ້ບາດນີ້. ໂອ້ ຍາກກັນຊອກໄມ້ມາໃສ່ ຊິໄດ້ບໍ່ໄດ້ບໍ່ຮູ້ນີ້. ໄມ້ຫຼັກນີ້ສັ້ນໂພດເວີຍ. ເຮັດແຕ່ພໍແຕ່ເທທຸກຄົນເອີຍ ແບບມັນເປັນແບບນີ້ເດ້ເນາະ. ໂອ້ ຄືວ່າຂາດໄປເບິດແທ້ ລວດອັນນີ້ກໍໄດ້. ດຽວຄ່ອຍໆແປງໄປເນາະທຸກຄົນ. ຕອນນີ້ນີ້ກະໄດ້ຍິນອຸຄຳຮ້ອງ ຮ້ອງເມື່ອກີ້ ຮ້ອງແຮງແທ້ແຮງວ່າ ຮ້ອງແທ້ຮ້ອງວ່າ. ແມ່ນມີຫຍັງວະ ເວົ້າເປັນຕາຕົກໃຈແທ້. ໂອ້ ຫົວຂວັນໄຄແນ່. ແມ່ນເພິ່ນໄດ້ລາງວັນຫຍັງວະ ດີໃຈແທ້ວ່າ ຮູ້ສຶກວ່າໄດ້ 10 ລ້ານ 10 ລ້ານນີ້ແຫຼະ ຄັນໄດ້ມານີ້ຄືຊິມີແຮງ. ແຕ່ຕອນນີ້ເຮັດແບບແລ້ວລະທຸກຄົນ ໝ່ອງນີ້ນີ້ເທໄປແລ້ວ ຈຶ່ງແປງໄປນຳຫຼັງເນາະ ເພາະວ່າໄມ້ມັນໝົດນະທຸກຄົນ ໄມ້ມັນບໍ່ພໍ ເຫັນບໍ່? ເວລາຮອດຈຸດນີ້ລະ ໄມ້ມັນຊິແບບວ່າເສດ ລະເຮົາກໍຈຶ່ງເອົາມາອັດໆ ລະວ່າແລ້ວເຮົາກໍຈຶ່ງແປງໄປນຳກັນ ຊີ້ແຫຼະ ມັນເລີຍແບບວ່າອັນນະ ພວກນີ້ມັນ ພວກນີ້ມັນຍັງອັນນະ ອັນນັ້ນ ມັນບໍ່ຄ່ອຍງາມເນາະ. ໂຕຍເວົ້າໄປ ໂຕຍກໍຢາກຟັງອູ່ນຳ ເພາະວ່າໄດ້ຍິນເພິ່ນ ເບິ່ງເດີ ເພິ່ນແລ່ນອອກມາເວົ້າແຫຼະ ເອົາເດີ ນີ້ໄດ້ຍິນລະ ຮູ້ແຕ່ໄດ້ຍິນວ່າເພິ່ນໂຊກດີໄດ້ເງິນ 10 ລ້ານ ແຕ່ບໍ່ຮູ້ໂຊກດີອີ່ຫຍັງ. ໜ້າຈະໄດ້ໄປຮັບ ດຽວມື້ອື່ນຊິໄດ້ເຫັນຄລິບແລ້ວທຸກຄົນ. ອູຄຳໄດ້ລາງວັນຫຍັງ? ໂອ້ ຮ້ານເຮົານີ້ກໍໂຊກດີຢູ່ເດ້. ດຽວຈັ່ງໃດໄປ ໂຕຍໄດ້ຍິນຂ່າວໆວ່າໄດ້ຮັບໂຊກ 10 ລ້ານເນາະ ເພາະວ່າຮູ້ສຶກວ່າມີການໂອນຫຍັງຫຼາຍໃນບັນຊີພຸ້ນນະ ມາລະ. ໄດ້ຍິນເບິດແຫຼະ. ເປັນຫຍັງ ເປັນຫຍັງ ຄືຮ້ອງແຮງແທ້? ຂ້ອຍກໍບັນທຶກສຽງໄວ້ອີກໄດ໋ ວ່າແມ່ນເບີເຂົາວ່າໂທມາຫາຂ້ອຍຄືແປກແທ້ ຂ້ອຍວ່າ ຂ້ອຍກໍບັນທຶກສຽງໄວ້. ເປັນໃດ ເອົ້າ. ໂອ້ຍ ຕົກໃຈ ຕົກໃຈ. ເປັນຫຍັງ ເປັນຫຍັງ? ເຂົາວ່າຂ້ອຍໄດ້ຮັບເງິນລາງວັນ 10 ລ້ານກີບ. ຂ້ອຍວ່າບໍ່ແມ່ນລ້ານກີບຫວາ? ບໍ່ 10 ລ້ານ. ຂ້ອຍວ່າໄດ້ຈາກຫຍັງ? ຂ້ອຍວ່າຊີ້ ເຂົາວ່າໄດ້ຂ້ອຍຈາກ ຂ້ອຍຂາຍເຄື່ອງນີ້ ຂ້ອຍສະແກນອອກ ເຂົາສະແກນອອກຫຼາຍວ່າຊີ້. ເອົາ ເຂົ້າໄປທະນາຄານເດ້ ບໍ່ໄດ້ສົ່ງຫຍັງໃຫ້. ແລ້ວມື້ອື່ນນີ້ ຂ້ອຍແຕ່ງຕົວງາມໆນີ້ເດີວ່າຊັ້ນ ເຂົ້າໄປທະນາຄານ ຂ້ອຍຮັບລາງວັນວ່າຊັ້ນ. ປາດໂທ້ ຮ້ານເຮົາຮ້ານສ່ຳນີ້ໜຶ່ງ ເປັນຫຍັງຮ້ານຄົນອື່ນຄືບໍ່ສູ້ຫວາ? ວ່າຂ້ອຍໂຊກດີວ່າຊັ້ນ ໄດ້ 10 ລ້ານ. ມັນໂຊກດີແນວໃດຫວາ? ຂ້ອຍກໍບໍ່ຮູ້ ໄປເບິ່ງມື້ອື່ນ. ເຂົາເຈົ້າມີການໂອນເຂົ້າໂອນອອກຫຼາຍຊີ້ຫວາ? ເອີ ເອົາ ທີ່ຈິງເຂົາກໍໂອນຫຼາຍອີ່ຫຼີ. ແຕ່ເອົາບັນຊີນັ້ນ ບັນຊີອັນນ່າ ບັນຊີສີແດງໄວ້ທາງລຸ່ມຊະ ບໍ່ໃຫ້ເຂົາໂອນລະບັດນີ້. ໄດ້ 10 ຂ້ອຍວ່າບໍ່ແມ່ນລ້ານ ໄດ້ເທື່ອທີສອງແລ້ວຕົວນີ້. ຂ້ອຍວ່າຊີ້ແຫຼະ ເຈົ້າເວົ້າຜິດຕິ ຂ້ອຍບໍ່ລ້ານໜຶ່ງຕິ. ບໍ່ ໄດ້ລູກຄ້າ 10 ລ້ານ. ໃຫ້ເງິນຂ້ອຍຊື້ປູນຊື້ເຫຼັກ. ບໍ່ ໄປຊື້ຄຳ. ທຸຍ ໄດ້ເງິນ 10 ລ້ານຊິໄປຊື້ຄຳ. ອັນອື່ນກໍຈັ່ງຄ່ອຍເວົ້າກັນ. ເງິນກໍເງິນລວມເດ້ນະ ຮ້ານກໍເປັນຮ້ານລວມເດ້ ບໍ່ແມ່ນເງິນເຈົ້າເດ້ນະ. ເຈົ້າຢ່າຄິດ. ຊື້ເຈົ້າຫຸ່ນໜຶ່ງ. ບໍ່ເອົາ. ເອົາຫຸ່ນໜຶ່ງ. ເອີ ເອົາກໍເອົາໄປ. ໂອ້ຍ ນ້ອງເອີຍ ເພິ່ນເດີ ເພິ່ນເດີ ຂໍຫອມແກ້ມສອງ ໜຶ່ງ ສອງ ສີ່ ຫ້າ ໄດ້ຢູ່ບໍ່? ຂໍຫອມແກ້ມ. ໄປ ເອົາໄປເອົາເງິນຊື້ເບຍມາລ້ຽງຂ້ອຍ. ໂອ້ຍ ກິນ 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 ກິນເດີມື້ນີ້ນະ ກາຍ 10 ລ້ານ. ອັດແບບໂຊຊິແລ້ວ ຈັກໂມງແລ້ວນີ້? ໄດ້ຍິນຢູ່ບໍ່ວະ? ເພິ່ນອັດສຽງໄວ້ອີກ. ບໍ່ໄດ້ຍິນຕຸ້ຍ. ນີ້ກໍຢ່າ ອັນນ່າ ກຽມຊື້ເຫຼັກເດີ ແລ້ວເອົາເງິນມາແບ່ງກັນ. ເອີ ຮູ້ລະ ໄດ້ຢູ່ໜຶ່ງສະລຶງ. ບໍ່ ເອົາໄປໃຊ້ໜີ້ບັກຕານ ມີນາບັກຕານຊິເກີດລູກ ເອົາໄປໃຊ້ໜີ້ບັກຕານ. ແມ່ນລະ ແມ່ນແລ້ວ ແມ່ນແລ້ວ ແມ່ນລະ ພໍດີເລີຍ ພໍດີຕັ້ງໃຈວ່າມີນາເກີດລູກນີ້ ຊິເອົາເງິນໄປໃຊ້ໜີ້ຕົ້ນຕານ ພໍດີເລີຍ. ປ້າໂທ້ ວ່າອຸກໃຈຢູ່ ຊິເອົາເງິນໃສມາໃຊ້ຕົ້ນຕານ. ປ້າ ພໍດີເລີຍ ພໍດີວ່າອັນນ່າ ທ້າຍເດືອນມີນາຊິເກີດລູກເນາະ ກໍເລີຍວ່າເຮົາຍັງເປັນໜີ້ເພິ່ນຢູ່ ເພາະວ່າຢືມເງິນຕົ້ນຕານມີນາໄປຈ່າຍຄ່າດິນເດ້ເນາະ ໄປຈ່າຍຄ່າດິນຢູ່ນີ້ນະ. ລະບາດນີ້ນີ້ເປັນໜີ້ຫັ້ນ 21 ລ້ານເນາະ ແຕ່ວ່າເຮົາຍັງຖອນເງິນບໍ່ໄດ້ ເຮົາເລີຍວ່າຊິຕັ້ງໃຈວ່າຈັ່ງໃດກໍຊິຖອນໃຫ້ໄດ້ 10 ລ້ານ ວ່າຊິໃຫ້ຕົ້ນຕານມີນາທ້າຍເດືອນ. ປ້າໂທ້ ບໍ່ທັນໄດ້ຖອນຊ້ຳຕົວນີ້ນະ. ບໍ່ ບໍ່ ພໍດີເລີຍ. ເອົາເງິນຢູ່ ເອົາເງິນຢູ່ ພໍດີເດ້ ພໍດີວ່າ. ບໍ່ ບໍ່ ຈະໄປຊື້ຄຳເງິນອັນນີ້. ເອີ ໂອເຄ ໂອເຄເນາະທຸກຄົນເນາະ ພໍດີໄດ້ເງິນລະ ບໍ່ມີບັນຫາແລ້ວເນາະ ໃນການໃຊ້ໜີ້ເຂົາເຈົ້າ. ໄປກ່ອນ. ນີ້ເນາະທຸກຄົນເນາະ ເບິ່ງເອົາທຸກຄົນວ່າຄວາມສູງຂອງແບບນີ້ມັນຊິສູງສ່ຳໃດນີ້ ຄິດເບິ່ງປະມານນີ້ແຫຼະ ປະມານເສົາໂຕນີ້ເລີຍ ໂຕແທກອັນນ່າ ພໍດີ ພໍດີ ພໍງາມນະ ແລ້ວກໍສຽບເຫຼັກໄວ້. ຄັນວ່າອັນນັ້ນກໍຊິໄດ້ແປງຫົວມັນ ແລ້ວກໍຊິໄດ້ຕໍ່ຈາກເຫຼັກຫົວນີ້ແຫຼະ ເທຄານລັດ. ໂອ້ ກະເທຄານນີ້ໂຄດແຈ່ມເລີຍ. ທຸກຄົນຄິດວ່າຈັ່ງໃດກັບອັນນ່າ ໂຕຍນະ ບໍ່ຢາກເທພື້ນນີ້ເນາະ ຄັນວ່າເຮັດຄານນີ້ແລ້ວກະ ເຮັດຄານນີ້ແລ້ວກະແລ້ວ. ຫຼາຍຄົນ ມີຄົນກະແນະນຳວ່າບໍ່ຕ້ອງເທພື້ນເນາະ ເພາະວ່າພື້ນນີ້ນ້ຳມັນໄຫຼນີ້ ເວລານ້ຳມັນມາຂັງ ມັນກະໄປຕໍ່ ໄປຕໍ່. ທຸກຄົນລອງແນະນຳ ລອງຄິດຊ່ວຍແດ່ວ່າຊິເປັນຈັ່ງໃດເນາະ ລອງຄອມເມັນມາເບິ່ງ ດຽວໂຕຍຊິໄປອ່ານຄອມເມັນເບິ່ງເນາະ. ທຸກຄົນ ໂຕຍເຮັດແບບແລ້ວລຽບຮ້ອຍເນາະ ຕອນນີ້ນີ້ກະ ອູຄຳ ຈັກໂມງລະ? ຈັກໂມງລະນີ້? ປ້າ ທຸກຄົນຮູ້ບໍ່ວ່າໂຕເຮັດແບບສາມອັນນີ້ນະ ໂຕເຮັດແບບນີ້ນະທຸກຄົນເນາະ ໂຕໃຊ້ເວລາ 3 ຊົ່ວໂມງກວ່າ ແທ້ເດ້ທຸກຄົນເນາະ. ເບິ່ງແຖວນີ້ ຫຼັງຈາກແຖວທາງໜ້ານີ້ແລ້ວນະ ແຖວທາງຫຼັງພຸ້ນໄປນີ້ ຄືຊິບໍ່ຍາກແລ້ວເນາະ ຄືຊິບໍ່ຍາກຄືອັນນີ້ລະ ເພາະວ່າມັນບໍ່ສູງປານນີ້ເນາະ. ອັນນີ້ນີ້ໃຫ້ມັນໄດ້ລະດັບໄປເບິດເລີຍ ແລ້ວກະກໍ່ຂຶ້ນ ກໍ່ຂຶ້ນ ບາດແລ້ວຊິກໍ່ງາມໆເນາະ. ທຸກຄົນເປັນຈັ່ງໃດກໍຝາກຕິດຕາມເນາະທຸກຄົນເນາະ. ອູຄຳກະເປັນຜູ້ໂຊກດີວ່າຊັ້ນເດ້ ໂຕຍກະໄດ້ຍິນເພິ່ນກະຮ້ອງຈາກເລີຍ ແຕ່ວ່າຕົກໃຈ ບໍ່ຮູ້ວ່າຂ່າວດີ ຫຼື ຂ່າວຮ້າຍເນາະ. ສຳລັບຄລິບນີ້ ບາຍບາຍທຸກຄົນ ສະບາຍດີເດີ. ມື້ອື່ນຊິມາເທ ຄານຄັກໆ ແລ້ວກໍ ໂອ້ຍ ມີແຮງຍາວໄປອີກເຕີບໜຶ່ງເນາະທຸກຄົນ. ກຽມຊິໄດ້ຊື້ບລັອກແລ້ວບາດນັ້ນ. ໄປ ລຸຍຕໍ່ ສູ້ຊີວິດເຕັມທີ່ເນາະ.